ວັນນະກຳສາລົກເລື່ອງ ທ້າວກຳພ້າຕູບຕອງ. ເມື່ອຄັ້ງທີ່ອົງສົມເດັດພະສຳມາສຳພຸດທະເຈົ້າປະທັບຢູ່ ນະ ຄັນທະກຸຕີ ເຂົາຄິດຊະກູດ ກຸງລາຊະຄຶກ, ໂດຍເປັນກຸຕີຫຼັງທຳອິດທີ່ພະພຸດທະເຈົ້າຊົງຈຳພັນສາເປັນພັນສາທຳອິດ ຫຼັງຈາກຕັດສະຮູ້. ພະອົງໄດ້ຍົກເຫດການເມື່ອຄັ້ງອະດີດຕະຊາດມາສະແດງວ່າ ໃນເມື່ອຄັ້ງອະດີດ ທີ່ເມືອງພາລານະສີ ໃນບໍລິເວນທີ່ໃກ້ເມືອງນັ້ນ ເປັນທີ່ຕັ້ງຂອງບ້ານເຮືອນຂອງຄອບຄົວສອງຜົວເມຍຜູ້ທຸກຍາກ. ທັງຄູ່ໄດ້ບຸດຊາຍໜຶ່ງຄົນ ເມື່ອອາຍຸໄດ້ 12 ປີ. ບຸດຊາຍຂອງສອງຜົວເມຍກໍມີຮູບຮ່າງທີ່ຈົບງາມ ປຽບສະເໝືອນດັ່ງເທບພະບຸດ. ຄັນເມື່ອເຕີບໃຫຍ່ມາໄດ້ 16 ປີ, ຜູ້ເປັນບິດາມານດາກໍເຖິງແກ່ກຳຈາກໄປ, ຍັງເຫຼືອສະເພາະຊາຍກຳພ້າ. ເມື່ອຂາດຈາກບິດາມານດາ, ຊາຍກຳພ້າກໍໄດ້ອອກຈາກບ້ານເຮືອນ ໄປປຸກກະຕູບຢູ່ທ້າຍໝູ່ບ້ານແຫ່ງນັ້ນ. ຊາວບ້ານທັງຫຼາຍຈຶ່ງເອີ້ນຊາຍກຳພ້ານັ້ນວ່າ ທ້າວກຳພ້າຕູບຕອງ. ຢູ່ມາມື້ໜຶ່ງ ທ້າວກຳພ້າອອກຈາກກະຕູບເພື່ອໄປຫາລ້ຽງຊີບ ດ້ວຍການຂໍທຳງານຮັບຈ້າງແລກອາຫານ ທີ່ເຮືອນແຫ່ງມະຫາເສດຖີ, ໂດຍໄດ້ມອບໝາຍຈາກເມຍມະຫາເສດຖີໃຫ້ຕຳເຂົ້າ ແລະ ຝັດເຂົ້າ. ດ້ວຍຄວາມທີ່ການຝັດເຂົ້າເປັນງານທີ່ບໍ່ຖະໜັດສຳລັບທ້າວກຳພ້າ, ຈຶ່ງເຮັດໃຫ້ເມັດເຂົ້າແຕກກະຈັດກະຈາຍອອກຈາກກະໂຫຼງຝັດ. ຫຼັງນັ້ນ, ລູກສາວຄົນສຸດທ້ອງຂອງມະຫາເສດຖີຊື່ວ່ານາງລຸນ ໄດ້ເຫັນທ້າວກຳພ້າຝັດເຂົ້າບໍ່ເປັນ, ຈຶ່ງໄດ້ລົງຈາກເຮືອນເພື່ອທີ່ຈະໄປຊ່ວຍທ້າວກຳພ້າຝັດເຂົ້າ. ເມື່ອພັນລະຍາມະຫາເສດຖີຜູ້ເປັນມານດາ ແລເຫັນວ່າລູກສາວຂອງຕົນລົງໄປພົບປະສົນທະນາ ແລະ ຊ່ວຍທ້າວກຳພ້າຝັດເຂົ້າ, ຈຶ່ງເກີດຄວາມບໍ່ພໍໃຈ, ນຳຄວາມໄປແຈ້ງແກ່ມະຫາເສດຖີ, ໂດຍມະຫາເສດຖີ ແລະ ພັນລະຍາຈຶ່ງຂັບໄລ່ລູກສາວຂອງຕົນເອງໃຫ້ໄປຢູ່ກັບທ້າວກຳພ້າທີ່ກະຕູບທ້າຍໝູ່ບ້ານ. ເມື່ອເປັນດັ່ງນັ້ນ, ລູກສາວຂອງມະຫາເສດຖີກໍໄດ້ເສົ້າໂສກເສຍໃຈ. ທ້າວກຳພ້າໄດ້ປອບປະໂລມ ແລະ ມີຄວາມຜູກພັນຕໍ່ກັນ. ໂດຍທ້າວກຳພ້າໄດ້ຫາລ້ຽງຊີບໂດຍການຮັບຈ້າງທຳງານຕຳເຂົ້າ, ຫາບນ້ຳ ເພື່ອແລກກັບອາຫານປະທັງຊີວິດ. ສ່ວນລູກສາວແຫ່ງມະຫາເສດຖີເຫັນວ່າ ການໄປຮັບຈ້າງຕຳເຂົ້າຫາບນ້ຳບໍ່ພຽງພໍຕໍ່ຄວາມຕ້ອງການ, ຈຶ່ງໄດ້ສະເໜີຕໍ່ທ້າວກຳພ້າວ່າ ຄວນຫາໄມ້ໄປຂາຍເຮັດຟືນ. ທ້າວກຳພ້າຈຶ່ງຕອບກັບວ່າ ທີ່ກະຕູບຂອງເຮົາບໍ່ມີມີດພ້າ ຫຼື ຂວານທີ່ໃຊ້ເປັນອຸປະກອນເຄື່ອງມືໄດ້. ເມື່ອລູກສາວມະຫາເສດຖີໄດ້ຍິນ ຈຶ່ງໄປຂໍຄວາມຊ່ວຍເຫຼືອຈາກພັນລາ. ເທື່ອນີ້ຜູ້ເປັນມານດາກໍເກີດຄວາມສົງສານ, ຈຶ່ງຫາຂວານພ້ອມລ່າມຢ່າງດີໃຫ້ກັບບຸດສາວແຫ່ງຕົນ. ຄັນເມື່ອລູກສາວແຫ່ງມະຫາເສດຖີໄດ້ຮັບຂວານຈາກມານດາແລ້ວ, ກໍລາມານດາກັບມາຍັງກະຕູບນ້ອຍ, ສົ່ງຂວານໃຫ້ກັບສາມີຂອງຕົນ ເພື່ອທຳມາຫາກິນຕໍ່ໄປ. ຕອນເຊົ້າມື້ໃໝ່, ທ້າວກຳພ້າຈຶ່ງຖືຂວານນັ້ນເຂົ້າໄປໃນປ່າໃກ້ໝູ່ບ້ານ, ໄລ່ຕັດໄມ້ຈັນແດງ ໂດຍຕັດເປັນທ່ອນໆ, ຄ່ອຍໆນຳອອກມາຂາຍເພື່ອລ້ຽງຊີບແຫ່ງຕົນທຸກວັນ. ຢູ່ຕໍ່ມາດ້ວຍຄວາມທຸກຍາກລຳບາກຂອງທ້າວກຳພ້າ ແລະ ນາງລຸນ ເຮັດໃຫ້ບັນລັງບັນລຸກຳພົນສິລາອາດຂອງພະອິນສັ່ນສະເທືອນ. ພະອິນກໍໄດ້ແລເຫັນຄວາມທຸກຍາກຂອງພະໂພທິສັດ ທີ່ໄດ້ສະເຫວີຍຊາດເປັນທ້າວກຳພ້າ, ຈຶ່ງນຳໄຫສົ້ມອັນເປັນອາຫານທິບແຫ່ງຕົນລົງໄປຊ່ວຍທ້າວກຳພ້າ, ໂດຍແປງກາຍເປັນຄົນຊະລາ ໄປລໍຖ້າທ້າວກຳພ້າຮິມທາງຍ່າງພາຍໃນປ່າແຫ່ງນັ້ນ. ຄັນເມື່ອທ້າວກຳພ້າເຂົ້າໄປເອົາຟືນພາຍໃນປ່າ, ຂະນະທີ່ກຳລັງຍ່າງອອກມາ ກໍໄດ້ພົບກັບຊາຍຊະລາ. ຊາຍຊະລາຈຶ່ງຖາມທ້າວກຳພ້າວ່າ ມາເຮັດຫຍັງໃນປ່າ? ທ້າວຄຳພາກໍໄດ້ຕອບເຖິງຄວາມຈຳເປັນ ແລະ ໄດ້ເລົ່າເລື່ອງລາວກ່ຽວກັບຊີວິດຂອງຕົນເອງສູ່ຊາຍຊະລາຟັງ. ເມື່ອຊາຍຊະລາໄດ້ຟັງແລ້ວ ຈຶ່ງເກີດຄວາມອີ່ດູສົງສານ. ຊາຍຊະລາຈຶ່ງໄດ້ສະເໜີຍົກໄຫສົມດົກນັ້ນໃຫ້ກັບທ້າວຄຳພາ ເພື່ອຈະໄດ້ນຳໄປຮັບປະທານ ແລະ ແບ່ງໄວ້ຂາຍ. ຄັນເມື່ອທ້າວຄຳພາໄດ້ຮັບໄຫສົມຈາກຊາຍຊະລາແລ້ວ, ຊາຍຊະລາຜູ້ນັ້ນກໍໄດ້ຫາຍໂຕໄປ. ທ້າວຄຳພາຈຶ່ງໄດ້ນຳໄຫສົມກັບໄປຍັງກະຕູບແຫ່ງຕົນ ແລະ ສົ່ງໄຫສົມດົກນັ້ນໃຫ້ກັບນາງລຸນ. ເມື່ອທັງສອງໄດ້ເປີດເອົາມາຊີມເບິ່ງ, ກໍໄດ້ຮູ້ເຖິງລົດຊາດອັນຫວານຍິ່ງນັກໜາ. ທັງສອງຈຶ່ງແບ່ງໄວ້ຮັບປະທານເພື່ອລ້ຽງຊີວິດ. ຢູ່ມາມື້ໜຶ່ງ, ອ້າຍເຂີຍຂອງເອື້ອຍນາງລຸນ ຫຼື ລູກເຂີຍທັງຫົກຄົນແຫ່ງມະຫາເສດຖີ ຈະລ່ອງເຮືອສຳເພົາເດີນທາງໄປຄ້າຂາຍແຫ່ງເມືອງຕານີລາຊະທານີ. ທ້າວຄຳພາ ແລະ ນາງລຸນມີຄວາມຕ້ອງການທີ່ຈະນຳໄຫສົມໄປຂາຍນຳ. ເມື່ອນັ້ນ ນາງລຸນອາສາໄປຂໍໃຫ້ອ້າຍເຂີຍ ແລະ ເອື້ອຍທັງຫົກແຫ່ງຕົນ ອະນຸຍາດໃຫ້ນຳສາມີຂອງຕົນ ໂດຍເປັນໂດຍສານເຮືອສຳເພົາໄປຄ້າຂາຍນຳ. ຜູ້ເປັນເອື້ອຍໄດ້ກ່າວດູຖູກດູແຄນຍິ່ງນັກໜາ, ແຕ່ສຸດທ້າຍກໍໄດ້ຮັບອະນຸຍາດໃຫ້ຮ່ວມເດີນທາງ, ໂດຍມອບໝາຍໃຫ້ທ້າວຄຳພາເຮັດໜ້າທີ່ສາມຢ່າງຄື ໜຶ້ງເຂົ້າ, ຈັດຕຽມອາຫານໃຫ້ຄົບທຸກມື້ ແລະ ສານ້ຳເຮືອສຳເພົາ. ນາງລຸນຈຶ່ງນຳຄວາມໄປແຈ້ງແກ່ທ້າວຄຳພາ. ອັນເມື່ອເຖິງເວລາເດີນທາງ, ທ້າວຄຳພາຈຶ່ງນຳໄຫສົມລົງເຮືອ ພ້ອມທຳໜ້າທີ່ຕາມທີ່ໄດ້ຮັບມອບໝາຍ ໂດຍບໍ່ໄດ້ຂາດຕົກບົກຜ່ອງ. ໃນການເດີນທາງຄັ້ງນີ້ໃຊ້ເວລາ 3 ເດືອນ, ເຮືອສຳເພົາກໍເດີນທາງມາເຖິງເມືອງຕານີລາຊະທານີ. ເຫຼົ່າພີ່ອ້າຍທັງຫົກກໍລົງຈາກເຮືອນຳສິນຄ້າໄປຂາຍແລກປ່ຽນ. ທ້າວຄຳພາລົງຈາກເຮືອ ກໍໄດ້ຍ່າງຂາຍໄຫສົມນັ້ນໃນບໍລິເວນຕະຫຼອດພາຍໃນເມືອງ. ຄັ້ງນັ້ນ ພະຍາພົມມະຈັກ ຜູ້ຄອງເມືອງຕານີລາຊະທານີ ໄດ້ຍິນສຽງທ້າວຄຳພາປະກາດຂາຍໄຫສົມ, ກໍຈຶ່ງໃຊ້ເສນາອາມາດໄປນຳຕົວທ້າວຄຳພາມາເຂົ້າເຝົ້າ. ພະຍາພົມມະຈັກສອບຖາມເຖິງຄວາມເປັນມາຕໍ່ທ້າວຄຳພາ. ຄັນເມື່ອຮູ້ວ່າຊາຍກຳພ້າມາຂາຍສົມ, ຈຶ່ງໄດ້ລອງຊີມສົມນັ້ນ ແລ້ວກໍເກີດຄວາມພໍໃຈໃນລົດຊາດຍິ່ງນັກໜາ. ພະຍາພົມມະຈັກຈຶ່ງຂໍຊື້ໄຫສົມຈາກທ້າວຄຳພາ, ໂດຍຈັດພະລາຊະຊັບປະກອບດ້ວຍຂ້າທາດບໍລິວານຍິງຊາຍ, ສັດລ້ຽງ ແລະ ຍານພາຫະນະຢ່າງລະ 500 ໃຫ້ເປັນຂອງແລກປ່ຽນ. ຄັນເມື່ອເຖິງເວລາເດີນທາງກັບເມືອງພາລານະສີ, ທ້າວກຳພ້າບອກໃຫ້ອ້າຍເຂີຍທັງຫົກຂອງມະຫາເສດຖີເດີນທາງກັບໄປກ່ອນ. ທ້າວກຳພ້າຖືກດູຖູກດູແຄນວ່າຕ່າງໆນານາ. ສຸດທ້າຍ, ຝ່າຍເຂີຍທັງຫົກແຫ່ງມະຫາເສດຖີຈຶ່ງອອກເຮືອກັບເມືອງພາລານະສີ. ຝ່າຍພະຍາພົມມະຈັກ ເມື່ອໃຫ້ເສນາອາມາດຈັດຕຽມສິ່ງຂອງແລກປ່ຽນຮຽບຮ້ອຍແລ້ວ, ໄດ້ມອບໃຫ້ກັບທ້າວກຳພ້າ. ຄັນເມື່ອຮຸ່ງເຊົ້າຂຶ້ນມາ, ທ້າວກຳພ້າຈຶ່ງທູນລາພະຍາພົມມະຈັກ ເດີນທາງກັບສູ່ເມືອງພາລານະສີ. ກອງເຮືອຂອງທ້າວກຳພ້າແລ່ນໄປທັນເຮືອຂອງເຂີຍທັງຫົກແຫ່ງມະຫາເສດຖີ. ຄັນເມື່ອເຫັນກອງເຮືອຂອງທ້າວກຳພ້າ ຈຶ່ງບັງເກີດຄວາມຢຳເກງ, ພາກັນຍົກຊັບສິນທີ່ຄ້າຂາຍມາໄດ້ ມອບໃຫ້ກັບທ້າວກຳພ້າ. ເມື່ອທ້າວກຳພ້າເດີນທາງມາເຖິງເມືອງພາລານະສີ, ຈຶ່ງສັ່ງໃຫ້ບໍລິວານທີ່ຕິດຕາມມາຕັ້ງບ້ານຕັ້ງເຮືອນ ແຖວບໍລິເວນທ້າຍໝູ່ບ້ານແຫ່ງນັ້ນ. ຝ່າຍມະຫາເສດຖີໄດ້ຊາບເລື່ອງຂອງທ້າວກຳພ້າໄປຂາຍໄຫສົມ ໄດ້ຊັບສົມບັດມາກມາຍ, ຈຶ່ງໄດ້ມອບຊັບສົມບັດໃຫ້ກັບທ້າວກຳພ້າ, ໂດຍທ້າວກຳພ້າຍັງໄດ້ສະຫຼະຊັບສົມບັດເປັນທານໃຫ້ກັບຜູ້ຍາກໄຮ້. ຄັນເມື່ອໄດ້ຊາບເຖິງພະຍາພົມມະທັດ ຜູ້ຄອງເມືອງພາລານະສີ, ເຊິ່ງບໍ່ມີລູກຊາຍສືບສະກຸນ ແລະ ເຫັນບຸນຍາທິການ ແລະ ຄວາມເມດຕາຂອງທ້າວກຳພ້າ, ຈຶ່ງໄດ້ຍົກລາຊະສົມບັດໃຫ້ແກ່ທ້າວກຳພ້າປົກຄອງເມືອງພາລານະສີສືບຕໍ່ໄປ. ເມື່ອເລື່ອງນີ້ຈົບລົງ, ພະພຸດທະອົງຊົງອະທິບາຍ ເຖິງອະດີດຂອງບຸກຄົນໃນເລື່ອງ, ໂດຍພະຍາອິນເປັນພະອະນຸລຸດທະເຖລະ, ພະຍາພົມມະທັດເປັນພະຍາປະເສນຕິໂກສົນ, ພະຍາຕານີລາຊະທານີເປັນອານົນເຖລະ, ມະຫາເສດຖີເປັນອະນາຖະບິນຕິກະເສດຖີ, ນາງມະຫາເສດຖີເປັນນາງວິສາຂາ, ອ້າຍເຂີຍທັງຫົກເປັນເທວະທັດ, ເອື້ອຍທັງຫົກເປັນນາງກິນຈະມານວິກາ, ນາງຫຼ້າເປັນພະຍະໂສທະລາເທວີ ແລະ ຊາຍກຳພ້າເປັນສົມເດັດພະສຳມາສຳພຸດທະເຈົ້າ. ສ່ວນບໍລິວານແຫ່ງທ້າວກຳພ້າ ແລະ ທ້າວພະຍາທັງຫຼາຍ ເປັນພຸດທະບໍລິສັດໃນບໍວອນພະພຸດທະສາສະໜາ. ອັນນີ້ຄືເລື່ອງລາວວັນນະກຳຊາດົກ ເລື່ອງທ້າວກຳພ້າຕູບຕອງ ກໍຈົບລົງພຽງເທົ່ານີ້. ຢ່າລືມຝາກກົດໃຈ, ກົດໄລ, ກົດແຊ, ຝາກຕິດຕາມ ເພື່ອເປັນກຳລັງໃຈໃຫ້ກັບຊ່ອງໄຫວຈຳປາແດ່ເດີ. ຂໍຂອບໃຈ.